ຢ້ານແຕ່ລົ້ມ ເອົາໄວ້ຫັ້ນແຫຼະ ເຮົາຢ້ານລົດເຈົ້າລົ້ມ. ໂດຍ ມັນວິດທາງຢູ່ດອກ. ສາຍຈວດຂະໜາດ ພີ່ນ້ອງເອີຍ. ພາຊ່າງມາເບິ່ງເຊົ້ານີ້ ຕອນແລງໄດ້ຊາຍມາ. ລົດເທົ່າໃດເກາະ? ພໍດີ 2.8 ລ້ານ ແມ່ນ ຫີນ 2.8 ລ້ານ ຊາຍລ້ານໜຶ່ງ. ຫີນ 2.8 ລ້ານ. ແມ່ນ. ອ້າວ ພີ່ນ້ອງເນາະ ທັກທາຍສະບາຍດີທຸກທ່ານເດີພີ່ນ້ອງເດີເນາະ ພົບພໍ້ບ່າວພາມີ ຊ່ວງຄ່ຳໆ ພີ່ນ້ອງເອີຍ ມີງານຄືເກົ່າເດີພີ່ນ້ອງເນາະ ກຳລັງຊິໄປລັດເອົາຊາຍພີ່ນ້ອງເອີຍ. ທາງບ່າວພາມີເຮັດວຽກໃຫ້ພໍ່ແມ່ຄືເກົ່າພີ່ນ້ອງເອີຍ ລັດເອົາຊາຍເພິ່ນມາສົ່ງຢູ່ເຮືອນແມ່ບິ້ງເນາະ. ແມ່ນ ໂດຍ ລົດບັກໃຫຍ່ພີ່ນ້ອງເອີຍ ສອງລົດ. ອັນນີ້ຫີນຄົບເພິ່ນຊິມາໃສ່ທາງພີ່ນ້ອງເອີຍ ຫີນບົດເນາະ ເພາະວ່າເຮົາສັ່ງມາເລີຍພີ່ນ້ອງເອີຍ ຢ້ານຝົນຕົກມັນລົ້ມ ເພາະວ່າດິນໃໝ່. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີເດີພີ່ນ້ອງ ກະເຮັດເຮືອນຊານໃຫ້ແມ່ຄືເກົ່າພີ່ນ້ອງເອີຍ ເບິ່ງວຽກເບິ່ງງານຄືເກົ່າເນາະ. ມັນຊິມີບ່ອນອັນນັ້ນລ້ຽວລົດຢູ່ບໍ່? ໜ້າຈະມີບ່ອນລ້ຽວຢູ່ ເຂົ້າໄປນີ້ແຫຼະ. ດິນຢາກລົ້ມພີ່ນ້ອງເອີຍ ສັ່ງຖ້າຊ່າງເພິ່ນ. ຄືຊິແມ່ນຫາກະເອົາຂຶ້ນມາແຕ່ຄອງພີ່ນ້ອງເອີຍ ຍັງມີນ້ຳຢູ່. ເພາະວ່າແມ່ເພິ່ນບໍ່ໃຫ້ເອົາໄວ້ໜ້າພີ່ນ້ອງເອີຍ ເອົາໄວ້ຂ້າງໆເນາະ. ຫາບ່ອນຖອກກ່ອນເດີບາດນີ້. ດຽວ ຢ່າແຕ່ຄາເນາະ. ໄປໃສເລີຍ? ເຮົາບໍ່ຢາກໃຫ້ເອົາໄວ້ຂ້າງໃດ ເອົາໄວ້ຂ້າງນີ້ໄດ້ບໍ່? ເພາະວ່າບໍ່ຢາກເອົາໄວ້ທາງໜ້ານະ ຢ້ານເຂົາເຮັດທາງ. ແມ່ນແຫຼະ. ໂດຍ ເອົາເຂົ້ານີ້ ຄືຊິບໍ່ລົ້ມດອກຕິເນາະ. ບໍ່ລົ້ມ ບໍ່ລົ້ມ ເອົາຮຽງກັນໂລດແຫຼະ ສອງລົດ. ໂດຍ ມີແຮ່ກັບຊາຍເນາະ. ແມ່ນ ນີ້ແຫຼະ ຖອຍມາພີ້ກໍໄດ້ ໃຫ້ມັນຕົກຢູ່ພີ້. ລົດໜຶ່ງເອົາເຂົ້າຫັ້ນ ລົດໜຶ່ງກໍຮຽງກັນ. ໂດຍ ໂດຍ ລົດຄັນອອກ. ຍ້າຍລົດອອກໃຫ້ແດ່ ກໍຊິເຂົ້າມາຖອກພີ້. ຈັກວ່າລົ້ມບໍ່ຈັກເນາະ. ແຮ່ບໍ່ ຫີນກັບແຮ່ຊາຍເນາະ. ຢ້ານແຕ່ລົ້ມໄດ໋ຢູ່ນີ້ຫາ. ລຸ້ນກັນພີ່ນ້ອງ ຢ້ານແຕ່ລົ້ມ ເພາະວ່າເຮົາບໍ່ຢາກມາໃສ່ໜ້າເຮືອນນີ້. ຮະ? ດິນເດີມນະຢູ່ນີ້ຫາ. ລອງເບິ່ງ ລອງເບິ່ງ ເຮົາກໍບໍ່ຮູ້ຄືກັນ. ຈັກລົດໜຶ່ງເທົ່າໃດພີ່ນ້ອງເອີຍ ກໍເຕັມແບບແໜ້ນເລີຍ. ວິດຢູ່ຕິເນາະ ໄດ້ບໍ່? ບໍ່ ເທຂ້າງນັ້ນ ຫຍັບມາກໍໄດ້. ໂດຍ ເພາະວ່າທໍ່ເພິ່ນບໍ່ໄດ້ເອົາລົງໃຫ້ພີ່ນ້ອງເອີຍ ຜູ້ມາສົ່ງເພິ່ນວ່າເປັນວຽກຂອງຊ່າງເພິ່ນວ່າເນາະ ກໍເລີຍວ່າເອົາລົງໄວ້ນີ້. ເອົາ ກະ ໂອ້ ເນາະ. ຢ້ານແຕ່ລົ້ມ ເອົາໄວ້ຫັ້ນແຫຼະ ເຮົາຢ້ານລົດເຈົ້າລົ້ມ. ໂດຍ ມັນວິດທາງຢູ່ດອກ ລົ້ມນີ້ພໍແຮງແລ້ວພີ່ນ້ອງເອີຍ ໜັກນ້ຳ. ມື້ໜ້າກໍພາກັນຍ້າຍຢູ່. ສາຍຈວດຂະໜາດພີ່ນ້ອງເອີຍ ພາຊ່າງມາເບິ່ງເຊົ້ານີ້ ຕອນແລງໄດ້ຊາຍມາ. ຢ່າງລະລົດກ່ອນ ຄືຊິພໍຢູ່ດອກເນາະ ເພາະວ່າຊາຍເກົ່າເຮົາຍັງຢູ່. ຫີນນະຊິທັນຢູ່ບໍ່ມື້ນີ້ຫະ? ທັນບໍ່? ມື້ອື່ນເອົາມາແຕ່ເຊົ້າເອົາ. ເອີ ລົດເທົ່າໃດເກາະ? ພໍດີ 2.8 ລ້ານ ແມ່ນ ຫີນ 2.8 ລ້ານ ຊາຍລ້ານໜຶ່ງ. ຫີນ 2.8 ລ້ານ. ແມ່ນ ຊາຍລ້ານ ຊາຍລ້ານໜຶ່ງ. ມື້ອື່ນຜູ້ໃດເຮົາຈ່າຍຫະ? ກໍໄດ້. ໂດຍ ຫີນເອົາໄວ້ນີ້ເນາະ. ໂດຍ ໂດຍ ຖ້າວ່າບໍ່ເຫັນເຮົາມາມື້ອື່ນກະເອົາໄວ້ກໍໄດ້. ໄດ້ ໄດ້ ໄດ້. ແຕ່ວ່າເຮົາກໍຢູ່ແຖວນີ້ແຫຼະ. ໄດ້ ໄດ້. ຂອບໃຈ ໂດຍ ຂອບໃຈເຈົ້າ. ເກືອບລົ້ມເນາະ ເບົາລະແລ້ວ ເກືອບລົ້ມໜ້ອຍໜຶ່ງພີ່ນ້ອງເອີຍ. ພໍດີຕັນທາງບ່າວຄຳໂກ້ເພິ່ນ. ເພາະວ່າມື້ກ່ອນຫັ້ນເຮົາກະພາກັນສວນຢູ່ນີ້ແຫຼະພີ່ນ້ອງເອີຍ ກັບລຸງໂກະກັບບ່າວໂກ້ເນາະ. ທາງໜ້ານີ້ຢາກລົ້ມເດ້ນີ້ ຢາກລົ້ມເນາະ ທາງໜ້ານີ້ ຢາກລົ້ມຫວາ. ສັ່ງດິນມາເລີຍບໍ່ເນາະ ມາຖົມທາງໜ້ານີ້ ຢ້ານວ່າລົດເຂົ້າບໍ່ໄດ້ເດ້ຍາມຝົນ. ຖ້າພໍ່ເພັດເບິ່ງຄລິບເນາະ ຖ້າພໍ່ເພັດເບິ່ງຄລິບກະ ຖ້າໃຫ້ລູກສັ່ງກະໂທມາບອກເດີພໍ່ເອີຍເນາະ ເພາະວ່າຊິໄດ້ສັ່ງມາ ເພາະວ່າປະມານຫ້າລົດພຸ້ນເບາະ ລົດນ້ອຍ ເຂົາເຈົ້າໄຖໃຫ້ພ້ອມ. ເພາະວ່າແຕ່ກ່ອນມັນມີຊາຍຢູ່ນີ້ພີ່ນ້ອງເອີຍ ແລະເພິ່ນຖອກຫີນ ເພິ່ນບໍ່ໄດ້ຖອກໃຫ້ເນາະ ເຮົາຕ້ອງໃສ່ເອງພີ່ນ້ອງເອີຍ ເປັນດິນນີ້ແຫຼະ ມີແຕ່ຊາຍ. ເອົາຊາຍມາເຮັດກັນສາດ ຕຽມເຮັດກັນສາດ. ໂອ້ ກໍແພງເຕີບຢູ່ ສະແດງວ່າເນາະ. ທໍ່ເຮົາກໍມາພ້ອມພີ່ນ້ອງເອີຍ ທໍ່ສີ່ທໍ່ມາໃສ່ກັນເປື້ອນເນາະ ຊ່າງລົດແຫຼະຊິລົງມື. ເອື້ອຍຫຼ້ານີ້ຊິບໍ່ໄດ້ຂຸດໃໝ່ບໍ່ ເອື້ອຍຫຼ້ານີ້ເນາະ ດິນມັນໄຫຼລົງເດ້ນີ້ເນາະໂກ້ເນາະ. ອັນນີ້ດິນໄຫຼລົງບໍ່ນີ້ຫະ? ເບິ່ງທໍ່ກັບອັນນີ້ຄືຢາກນ້ອຍໆຫວາ ຄືຂຸມຢາກນ້ອຍເນາະ. ແມ່ນ ທ່ອນມັນໃຫຍ່ເລີຍ. ແມ່ນບໍ່? ໂອ້ ເນາະ ຊິສົ່ງຫາສາວຫຼ້າກ່ອນ. ເຮົາຊິໄດ້ມາຂຸດໃໝ່ແຫຼະ ເຮົາກາທໍ່ບໍ່ໄດ້. ເພາະວ່າຕ້ອງຂຸດເຂົ້າໃນພີ່ນ້ອງ ດິນແມ່ບິ້ງນີ້ ມັນຈະແຫຼມມາແບບຊີ້ ໄປເຊິ່ງນັ້ນເນາະ. ເຮັດກິນຫຍັງຄືຫອມກຸ້ມໆຢູ່? ໂອ້ ກິນນຳກັນແລ້ວ. ກໍກິນເຂົ້າອີ່ມແຫຼະ. ກິນອີກແຫຼະ. ກິນຫຍັງອີກແຫຼະ? ຮະ? ກິນຫຍັງ? ກິນມາແຕ່ເຮືອນ. ເຂົາເຮັດຫຍັງ? ຕູ້ຄຳມາບໍ່? ແມ່ນ ໄປຫາແມ່ຕູ້ກ່ອນ. ຕູ້ມາແລ້ວບໍ່ແມ່ຕູ້? ວ້າໂທ້ ມາຜູ້ດຽວບໍ່? ມາຜູ້ດຽວ. ໃຜມາສົ່ງເຈົ້າ? ເພາະວ່າມານອນຢູ່ໃນບໍ່ຮ້ອນບໍ່ແມ່ຕູ້? ບໍ່ໄດ້ນອນ ນອນຢູ່ນອກ. ປັດກວາດຕິ? ປັດກວາດ. ຫາເຂົ້າມາເຂົ້າ. ຫາເຂົ້າມາເຂົ້າ. ແລ້ວຫຼານສາວເມືອແລ້ວບໍ່ແມ່ເຖົ້າ? ເມືອແລ້ວໄດ໋. ໂອ້ ເພິ່ນເມືອເຮັດນາເລີຍບໍ່ ຫຼືວ່າຈັ່ງໃດ? ຈັກແມ່ນເຮັດນາເລີຍບໍ່? ແມ່ນບໍ່? ເຫັນວ່າໃຫ້ເຮົາຂາຍຖ່ານໃຫ້ວ່າຊັ້ນດອກ. ຂາຍຖ່ານ ຂາຍຖ່ານເປັນຈັ່ງໃດ 19 ສອບບໍ່? ບໍ່ເມືອເຮັດນາເລີຍ ບໍ່ໄດ້ຖືກຝົນຕົກ ນ້ຳລົງຫຼາຍ ເມືອບໍ່ໄດ້ ລົດບໍ່ແລ່ນ. ໂອ້ ນາ ລົດແລ່ນບໍ່ໄດ້. ໂດຍ ໂອ້ ນ້ອງຕູນບໍ່ໄດ້ມາເນາະ ແມ່ຕູ້ເນາະ. ຕູນບໍ່ມາເລີຍ. ແມ່ຕູ້ມາທຳຄວາມສະອາດພີ່ນ້ອງເອີຍ. ເຜົາແລ້ວຖ່ານເຈົ້ານະແມ່ເຖົ້າ? ຍັງແຫຼະ ໄມ້ທັນພໍ. ໄມ້ບໍ່ພໍຕິ? ຫາກໍໄດ້ໄມ້ລົງຄືໜຶ່ງ ເຮີຈະຄູນຕັດເຮີສອງໂລດ. ເອົ້າ ບັດເງິນເອື້ອຍນ້ອຍເດ້ ສະເຮັດຈັ່ງໃດຊະແມ່ເຖົ້າ ທີ່ວ່າຂາຍຖ່ານນີ້ຫະ ເພິ່ນໃຫ້ເຮັດຈັ່ງໃດ? ມັນເຂົາເຈົ້າເອົາໄວ້ແລ້ວ. ໄດ້ຍິນເພິ່ນເວົ້າວ່າໃຫ້ເຮົາຖືໄວ້ ເຮົາເວົ້າຫຍອກເພິ່ນວ່າ ເຮົາຊື້ເບິດໄດ໋ ເຮົາວ່າຊີ້ແຫຼະ ຊື້ໂລດເພິ່ນວ່າ. ເຈົ້ານັ້ນແຫຼະຊິຖືໄວ້ເດ້. ຈັກໃຜຊິຊື້ເນາະແມ່ເຖົ້າເນາະ. ບໍ່ແລ້ວ ຄັນເຮົາບໍ່ຢູ່ ເຈົ້າກໍຂາຍໃຫ້ລາວແມ່ເຖົ້າເອີຍ. ຢາກເກັບໄວ້ກໍເກັບເງິນເພິ່ນ ຖ້າບໍ່ເກັບກໍຝາກໄວ້ນຳເຮົາກໍໄດ້. ຫຼືວ່າເຈົ້າຊິເອົາໄວ້ໃຫ້ລາວກໍເອົາໄວ້ແມ່ເຖົ້າເອີຍ. ແຕ່ເພິ່ນເວົ້າວ່າໃຫ້ເຮົາເກັບໄວ້ເພິ່ນວ່າ ເຮົາເລີຍເວົ້າຫຍອກເພິ່ນວ່າ ຄັນເຈົ້າປະໄວ້ນຳເຮົານີ້ ເຮົາຊິຊື້ກິນເບິດ ເຮົາວ່າຊີ້ແຫຼະ. ຊື້ໂລດເພິ່ນວ່າ. ໄດ້ 19 ສອບຕິ? ໄດ້ 19 ສອບ. ແຕ່ໄດ້ຂາຍຈັກສອບດອກ ມີຜູ້ຊື້ ມັນກໍເຊົ້ານີ້ໄປເຈົ້າເຮີໂລ. ແມ່ນບໍ່? ເຈົ້າເຮີໂລ ຂາຍຫົກສອບ. ມື້ອື່ນນີ້ເຈົ້າກໍອອກໄປອີກບໍ່ແມ່ເຖົ້າ? ຫຼືວ່າເຈົ້າຊິຢູ່ເຮືອນບໍ່ມື້ອື່ນ? ມື້ອື່ນນະ? ໂດຍ. ຢູ່ເຮືອນ ຢູ່ເຮືອນຊິກ່ອນ. ໂດຍ. ມື້ອື່ນນະ. ມາຊຸມໄມ້ເຮີກະຂອງຕື່ມນະ. ເຈົ້າໄດ້ຫຍັງກິນເຂົ້າແລງມື້ນີ້ແມ່ເຖົ້າ? ມື້ນີ້? ໂດຍ. ຕິບເຂົ້າກໍລືມມາ ຫາກໍມາ. ຕິບເຂົ້າກໍລືມມາມາ. ຕິບເຂົ້າກໍລືມມາມາ ຍັງບໍ່ໂຊກໄປໄດ້ ໄປໄດ້ຢູ່ເດີ. ເຮົາກໍບໍ່ມີແນວກິນຊ້ຳແມ່ເຖົ້າເອີຍ. ຫາກໍມາເຂົ້າ ຢູ່ໃນນີ້ ເຮົາຊຸມເຮົາມາເຮີແລ້ວ. ສອງຫໍ່. ມາແລ້ວບໍ່ເຂົ້າແມ່ບິ້ງເອົາໃຫ້ນະແມ່ເຖົ້າ? ມາແລ້ວເດ້ ຫາກໍມາເລີຍ. ລອງເບິ່ງເນາະ ຄືຊິອ່ອນຢູ່ດອກ. ລອງເບິ່ງ. ໂດຍ. ຄືຊິອ່ອນຢູ່ດອກ. ເຮົາກໍສັ່ງຊາຍມາໃຫ້ແມ່ແມ່ເຖົ້າເອີຍ ເພາະວ່າຝົນຕົກມັນສາດເບິດ ມັນສາດເຂົ້າ ເລີຍໃຫ້ຊ່າງເພິ່ນມາເຮັດກັນສາດໃຫ້ ແລ້ວກໍເທພື້ນເລີຍ. ຍັງແຕ່ຫີນບັດນີ້. ແມ່ນບໍ່ ກໍຄື ແມ່ນ ກໍອອກແລ້ວແມ່ເຖົ້າເອີຍ ກໍອອກຂ້າງ. ກໍອອກຂ້າງນະ. ໂດຍ. ໂທ້ ຄວາມຮ້ອນເນາະ ຂຶ້ນມາຈາກກະໂລ ຫຼືວ່າກະເບື້ອງນີ້ແຫຼະພີ່ນ້ອງ ອົບເອົ້າຂະໜາດ. ມາແລ້ວກໍທຳຄວາມສະອາດລາວກັນເນາະ. ເອົາ ໄດ້ນັ່ງຢູ່ບໍ່ແມ່ຕູ້ທາງລະບຽງນີ້? ໂອ້ຍ ນັ່ງຫັ້ນຄືກໍອອກມານອນພີ້ມາຮ້ອນ. ແມ່ນບໍ່? ອອກມານອນພີ້ ຄັນແດດບ່າຍແລ້ວພັດ ມັນມີໄດ້ ບໍ່ແດດດອກ ແດດຊອກ. ຄັນບ່າຍຄືແດດຊອກແລ້ວມັນຮ້ອນ. ກະໂຫຼແມ່ຕູ້ລາຍໄມ້ລາຍນ້ອຍເບິດເລີຍ. ລາຍນ້ອຍກໍງາມຢູ່. ໂດຍ. ແມ່ຕູ້ນີ້ໄດ້ລະບຽງ ເຮົາທັນລະໄດ້ແມ່ຕູ້ເອີຍ. ເຮັດຢູ່ຫັ້ນ ເຮັດລະບຽງນະ. ບໍ່ຮູ້ແມ່ເຖົ້າເອີຍ ຟັງໄປ ຟັງຕາມຕົວຈິງ. ວ່າຊິໄດ້ແບບໃດ ບໍ່ໄດ້ຮົ່ວລະວ່າເຮືອນເຈົ້ານີ້ແມ່ເຖົ້າ? ຮົ່ວຢູ່ບໍ່? ມັນຝົນຕົກແລ້ວໂຫ. ຮົ່ວຢູ່ໃສ? ໂຫ ຢູ່ນີ້ໃດ. ເອົ້າ. ຂ້ອຍເອົາກະຕິກນ້ຳກ່ອນ. ຊ່າງວ່າແທ້. ໂຫ ເຮືອນນີ້ ຈົກມັນລົງມາຈັ່ງເລີດອກ ມັນຝົນຕົກນະ. ແມ່ນອັນນີ້ບໍ່ແມ່ເຖົ້າ? ນີ້ບໍ່? ເທິງນັ້ນນະ. ໂອ້. ເທິງດອກໄຜ່ນຳບໍ່ ມັນຕື່ນນະ. ບໍ່ແມ່ນອັນນັ້ນບໍ່ນີ້ຫະ? ນີ້ຝົນຕົກ ມັນໂຫ ເອົາກະຕິກມາເຕະໂຕະ. ໂຕ່ງບໍ່? ໂອ້ ຮົ່ວເນາະແມ່ເຖົ້າເນາະ. ໃຫ້ວັນທອງແຫຼະມາເບິ່ງໃຫ້ແມ່ເຖົ້າເອີຍ ໃຫ້ຫຼານເຂີຍມາເບິ່ງໃຫ້ກໍໄດ້ເນາະ. ເພາະວ່າເຮືອນເຮົານະມັນບໍ່ໄດ້ຮົ່ວ ເຮືອນເຮົານະ. ໂຫ ໄດ້ໂຫ ດອກນີ້ນະ. ຮົ່ວແຮງເຕີບບໍ່ແມ່ເຖົ້າ? ມີແຕ່ວ່າໃຫ້ເພິ່ນອຸດອັນທາງເທິງຫັ້ນແມ່ເຖົ້າເອີຍ. ດຽວເຮົາເຫັນເພິ່ນ ເຮົາຊິບອກເພິ່ນ. ຄືຊິຮົ່ວບ່ອນນັອດນີ້ແຫຼະແມ່ເຖົ້າເອີຍ. ຍັງ ເຈົ້າແມ່ ຄຳເທິງນີ້. ນີ້ເຈົ້າໂຕ່ງໄວ້ບໍ່? ໂຕ່ງແລ້ວ ເອົາກິກມາໂຕ່ງວ່າ. ບໍ່ ເຮົາຕ້ອງແກ້ໄຂພີ່ນ້ອງເອີຍເນາະ ຢ່າມັນຮົ່ວແຮງກວ່າເກົ່າ. ແຕ່ເຮົາຄືຊິບໍ່ໄດ້ດຶງອອກດອກແມ່ເຖົ້າເອີຍ. ມັນໂຫທັງເລີຍ ນີ້ມີເທິງດອກໄຜ່ແມ່ນບໍ່? ເດ້ ນີ້ໆ ເຫັນບໍ່ ຮອຍນັອດນີ້. ເຫັນບໍ່? ນີ້ ນັອດ. ເບິ່ງໜັງຫາເປັນຢູ່ບໍ່? ເບິ່ງທີວີຫາແມ່ເຖົ້າ? ເບິ່ງເປັນ ບໍ່ໄດ້ເບິ່ງເລີຍ ເບິ່ງເລີຍ. ຮະ? ກະເປັນແຫຼະ ບໍ່ຕື່ນມາຍັງມັນດີ. ເຈົ້າໄດ້ແທ້ເຮັດບໍ່ເປັນບໍ່? ເຮັດເປັນຢູ່ ດີເຈົ້າ ເຈົ້າເກັ່ງນີ້ເຮີດີເລີຍ. ເອົ້າ ບໍ່ແມ່ນບໍ່ຊະ ມັນຢູ່ຊ່ອງໃດຊ່ອງນັ້ນ ອັນເພາະ ອັນ ບໍ່ ໜັງຫັ້ນໃດ ທີວີຫັ້ນ. ມີແຕ່ເຫັນຢູ່ ເປີດ ມີແຕ່ຊ່ອງສາມ ຊ່ອງນັ້ນກົດໄປເລີຍ ມີແຕ່ເບິ່ງລະອັນ ເຮົາເບິ່ງເຮີພັດ ວ່າໄຟອັນນີ້ນັ້ນ ມັນຊອດກັບໂຫອັນນີ້ຫັ້ນເດ້. ລະວັງໄວ້ແມ່ຕູ້ເອີຍ. ແມ່ເຖົ້າກໍມີເບິ່ງ. ບໍ່ໄດ້ເບິ່ງຈັກມື້ແລ້ວ. ໂອ້ ຈັກແຕ່ມື້ ເພິ່ນມາເຊັດ. ຮະ? ເພິ່ນມາເຊັດ. ສຽບຫຍັງ? ສຽບອັນນີ້ແຫຼະ ຈານນີ້ແຫຼະ. ແມ່ນບໍ່? ເພິ່ນຈະມາເບິ່ງນີ້ ບໍ່ມັນເທົ່າ. ບໍ່ຕິ ເຂົາກໍບໍ່ໄດ້ມາ. ມາຈັ່ງໃດກະແຈຢູ່ພີ້. ໂອ້ຍ ຈານໂຕນີ້ມັນເຊບ ພໍດີເພິ່ນເຊບນີ້ກັບມັນນີ້ຫັ້ນ ນີ້ເພິ່ນມາເຊບຢູ່ ອັນຈານໂຕນີ້ຫັ້ນນາ. ເພິ່ນລົງສຽບໄວ້ບໍ່ແມ່ເຖົ້າ? ບໍ່ ມອດເໝິດ. ໃຜສະບັດນີ້ເນາະ? ນັ້ນແຫຼະ. ຈັກວ່າເອື້ອຍນ້ອຍເບິ່ງແຕ່ມື້ນັ້ນພຸ້ນຈັກ. ບໍ່ນະ ພີ່ນ້ອງມື້ແຫຼະ ກໍຢູ່ຕົງຕຸ່ນ. ບໍ່ ເຖົ້າຕຸ່ນເບິ່ງບໍ່ຈັກແມ່ເຖົ້າເອີຍ. ມັນກໍບໍ່ມີໃຜເຂົ້ານະເຮືອນເຈົ້ານີ້ ກະແຈໃຫ້ຢູ່ນຳຊຸມເຮົານີ້ແຫຼະ. ເຮົາຍັງເບິ່ງໜັງບໍ່ເປັນແມ່ເຖົ້າ. ບໍ່ ເຊບນີ້ເພິ່ນກັນມາເຊບພີ້ ໄປຖາມເບິ່ງວັນທອງ. ວັນທອງກໍບໍ່ມາດອກແມ່ເຖົ້າເອີຍ. ກະແຈຢູ່ນຳເຮົາພີ້. ອັນໄຟນີ້ກໍຄ່ອຍທອດເໝິດ. ອັນເຊບນີ້ຄ່ອຍທອດເໝິດ ຂ້ອຍບໍ່ໄດ້ເຊບ. ແມ່ນບໍ່? ເຈົ້າມີແຕ່ມາ ຂ້ອຍຢ້ານຝົນຕົກ ຂ້ອຍຢ້ານ ມັນຊອດຕິ? ຍັງມີທອດ ທອດນີ້ມີເຊບໃຊ້ງານ ເຊບກະໂຫເຊບນີ້. ສຽບມັນກໍບໍ່ເປັນຫຍັງດອກແມ່ເຖົ້າ ມັນບໍ່ມີໄຟ ສຽບໄວ້ຊື່ໆ. ໄຟນັ້ນເຂົາກໍທອດ. ສາຍດຳນີ້ແມ່ນສາຍໄປເຮືອນແມ່ບິ້ງແມ່ນບໍ່? ສາຍຕໍ່ນ້ຳເນາະແມ່ເຖົ້າເນາະ. ແມ່ນ ສາຍນີ້ຕໍ່ນ້ຳໄດ້. ເຮົາຊິໃຫ້ເຖົ້າໂກ້ເອົາອອກນອກແມ່ເຖົ້າເອີຍ. ມັນບ່ອນຕໍ່ນີ້ ຢ້ານເວລາເຈົ້າບໍ່ຢູ່ ນີ້ ຊິໃຫ້ເພິ່ນດຶງໄປກໍໄດ້ດອກ ເພາະວ່າມັນຍາວຢູ່ແມ່ເຖົ້າເອີຍ. ຂ້ອຍຊິ ຢ່າວ່າແນວນັ້ນລະ. ເຮົາຊິໃຫ້ທ້າວຄຳໂກ້ເພິ່ນຍ້າຍອອກ. ຄຳໂກ້ນີ້ລະຍ້າຍລະ ບໍ່ຄ່ອຍໄປແລ້ວຄ່ອຍອັດໄວ້ຫາ ແລ້ວກໍເປີດແຕ່ນອກນະ. ໂດຍ. ນີ້ນະ ເວົ້າຢູ່ນັ້ນລະ. ໂດຍ ເພາະວ່າມັນກໍສະບາຍເພິ່ນແດ່ ເພາະທ່ຽວເຂົ້າທ່ຽວອອກແມ່ເຖົ້າເອີຍ. ແມ່ນລະ. ເຮົາຊິໃຫ້ເພິ່ນມາສຽບຢູ່ນີ້. ນີ້ໆ ແມ່ນ ເພາະວ່າສາຍນີ້ຫັ້ນ ເພິ່ນບໍ່ໄດ້ໃສ່ລາງ. ເດ້ ຄືຊ່າງລາວເພິ່ນກໍຕໍ່ໄຟນຳເຮົາເນາະ ພີ່ນ້ອງເນາະ ນີ້. ແມ່ນ ຊ່າງລາວ. ເດ້ ແຕ່ວ່າເດືອນກ່ອນເພິ່ນກໍອອກຊ່ອຍຢູ່ແມ່ເຖົ້າເອີຍ 150,000. ໃຫ້ຟັງເບິ່ງມື້ອີກຈັກສອງສາມມື້ນີ້ຄືຊິມາແຫຼະ ຄ່າໄຟຈັກເທົ່າໃດເນາະ. ແຕ່ວ່າລາວກໍບໍ່ໄດ້ຫົດຕະຫຼອດດອກພີ່ນ້ອງເອີຍ. ສອງສາມມື້ມາ. ແມ່ນ. ກໍນີ້ ປາມື້ ຂ້ອຍຫາກໍທອດກິນນີ້ໄດ້ນີ້ນະ. ນີ້ແຫຼະ. ຊິໃຫ້ທ້າວຄຳໂກ້ເພິ່ນມາສຽບຢູ່ນອກແດ່. ແມ່ນນະ ສະບາຍ. ບັດເວລາແມ່ຕູ້ບໍ່ຢູ່ກໍພໍໄດ້ສຽບນ້ຳສະບາຍເນາະແມ່ເຖົ້າເນາະ. ແມ່ນນະ ພໍໄດ້ເຮັດສະບາຍ. ໂດຍ ຢ້ານເຂົ້າຍາກອອກຍາກພີ່ນ້ອງເອີຍ. ແມ່ຕູ້ພັດບໍ່ໄດ້ຄ່ອຍຢູ່ເຮືອນປານໃດ. ຢູ່ເຮືອນ ບັດນີ້ຕິດກໍຄືເຮັດຖ່ານແລ້ວ ຄືເຮັດຖ່ານ ຄືເຮັດຖ່ານແລ້ວບັດນີ້. ໂດຍ ໄດ້ອັດ ຊິລັອກໄວ້ແລ້ວບັດນີ້. ໂດຍ ໄຟຊິມີໄດ້ກໍຢ່າ. ໄຟເຮືອນແມ່ບິ້ງສ່ອງມາກໍໄດ້ແຫຼະແມ່ເຖົ້າເອີຍ. ສ່ອງມານີ້ກໍໄດ້ ໄຟນຳເພິ່ນມີໄດ້ກໍຢ່າ. ໂດຍ ແລ້ວໂກກໍມີໄດ້ກໍຢ່າດອກ ເຂົາຫັ້ນນະ. ໂດຍ ວ່າຢ່າງນັ້ນ ໄຟແມ່ບິ້ງສ່ອງມາ ເພາະວ່າເພິ່ນມີໂຊລາເຊວຢູ່. ແມ່ນນະ ມີແຕ່ເບິ່ງດອກ ຈັກບໍ່ຄືໂທລະທັດ ມອດຕັ້ງແຕ່ ບໍ່ຄືເບິ່ງເຮີແລ້ວ ຂ້ອຍມີເປີດເລີຍ. ຂ້ອຍຊິຖ່າຍກ່ອນ ອັນຖ່າຍຫົວບັກເຂດມັນຫັ້ນນະ ຖ່າຍຫົວບັກເຂດມັນກັບຖ່າຍນີ້ ຖ່າຍນີ້ນະ ເອົາມາແຕ່ເຮືອນ ມາແຕ່ເຮືອນລະ ອັນນີ້ມັນຊອດ ບໍ່ຄືເວົ້າຫັ້ນນະ. ໂດຍ ແລ້ວຢ່າເຊີດເລີຍ ມີເບິ່ງ ມີເບິ່ງ ຂ້ອຍຊິຊອດນີ້ ໄປມາມີໄປເວົ້າຊີດຊີດຢາ ຄືທາງບໍ່ຮູ້ ມັນເປັນຫຍັງນີ້ ເວົ້າ. ໂອເຄພີ່ນ້ອງເອີຍເນາະ ຄລິບນີ້ກະຊິປະມານນີ້ເດີເນາະ. ບ່າວຄຳໂກ້ເພິ່ນເປີດເພງພີ່ນ້ອງເອີຍ ແມ່ນບໍ່ ບ່າວໂກ້ບໍ່ເປີດເພງແມ່ເຖົ້າ? ອ້າວ ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ຈົບຄລິບກ່ອນເນາະ ເພາະວ່າຢ້ານຕິດລິຂະສິດເພງພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ເພັດ ແລະກະແມ່ບິ້ງພີ່ນ້ອງເອີຍ ເພິ່ນໄດ້ໃຫ້ບ່າວພາມີເຮັດວຽກເຮັດງານໃຫ້ ມອບໝາຍໃຫ້ລູກຊາຍຜູ້ນີ້ເບິ່ງວຽກງານຄືເກົ່າເນາະ. ໂດຍ ໄປ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບພີ່ນ້ອງເອີຍ. ສັ່ງຊາຍມາມື້ອື່ນພຸ້ນແຫຼະແຫ່ມາເນາະ. ໂດຍ ສະບາຍດີເດີພີ່ນ້ອງເດີ.